າຈາກປວງຊົນຊາວລາວທັງຊາດ. ນັບຕັ້ງແຕ່ພັກປະຊາຊົນປະຕິວັດລາວໄດ້ກຳອຳນາດ ແລະ ຈັດຕັ້ງລັດຖະບານຜະເດັດການຂຶ້ນ, ປະເທດລາວເສຍເອກະລາດເກືອບຮອບດ້ານ, ກາຍເປັນປະເທດໄຮ້ອາລິຍະທຳ, ປະຊາຊົນລາວກາຍເປັນຂ້າທາດ, ເຮັດໃຫ້ຊາດລາວຖອຍຫຼັງ, ກາຍເປັນຊາດທີ່ແບກໜ້າຂໍທານ. ລັດຖະບານ ສປປ ລາວ ກາຍເປັນລັດຖະບານທີ່ຈອມປອມ, ຈອມປອມ, ບໍ່ມີຫົວຄິດ, ບໍ່ມີຄວາມສາມາດ, ຂາດຫົວຄິດໃນການແກ້ໄຂບັນຫາປະເທດຊາດຢ່າງເອກະລາດໂດຍຕົນເອງ. ມີແຕ່ຫົວຄິດເອື່ອຍອີງຟັງຄຳສັ່ງ, ຂໍກູ້ ຂໍກິນຈາກຕ່າງປະເທດ, ສ້າງໜີ້ສິນໃຫ້ປະຊາຊົນລາວຢ່າງເງີຍຫົວບໍ່ຂຶ້ນ. ການສໍ້ລາດບັງຫຼວງຊ່ວງເສັງກັນແຕ່ເທິງລົງລຸ່ມ. ບັນດາຜູ້ນຳກຳອຳນາດພາກັນອຸດົມສົມບູນ, ຮັ່ງມີລ່ຳລວຍໄປດ້ວຍຊັບສິນເງິນທອງ. ປະຊາຊົນລາວໃນທົ່ວປະເທດສຳຜັດພາກັນທຸກຍາກປາກໝອງ, ເສື້ອຂາດໜ້າ, ຜ້າຂາດຫຼັງ, ປາກກັດ, ຕີນຖີບ, ຫຼັງສູ່ຟ້າ, ໜ້າສູ່ດິນ, ຫາເຊົ້າກິນຄ່ຳ, ຊ້ຳບໍ່ໜຳ, ປາກບໍ່ໄດ້ ໄອບໍ່ດັງ, ໄດ້ແຕ່ນັ່ງເບິ່ງ, ໄດ້ແຕ່ນັ່ງເບິ່ງ. ດິນດອນຕອນຫຍ້າ ບ່ອນທີ່ເຄີຍທຳມາຫາລ້ຽງຊີບ ກໍຖືກຍຶດເອົາໄປໃຫ້ຕ່າງຊາດສຳປະທານ. ປະຊາຊົນລາວກາຍເປັນຄົນຮັບຈ້າງ, ຂໍທານ, ໝົດສິດເປັນເຈົ້າ. ປະນາມ ປະນາມ. ອີກຫຼາຍແສນຄົນໄດ້ສ່ຽງຊີວິດຜິດກົດໝາຍ ໜີໄປຂາຍແຮງງານຫຼາຍຮູບແບບຢູ່ຕ່າງປະເທດ, ໂດຍສະເພາະແມ່ນປະເທດໄທ, ຊຶ່ງພວກເຮົາໄດ້ຍິນຂ່າວຈົນໜາຫູແລ້ວ. ຄົນລາວຖືກຕຳຫຼວດໄທຈັບເກືອບທຸກມື້. ປະນາມ ປະນາມ ປະນາມ. ບັນດາຊາຍໜຸ່ມຍິງສາວທີ່ເປັນສັນຫຼັງຂອງປະເທດຊາດ ຖືກເບື່ອເມົາໄປດ້ວຍຢາບ້າ, ຢາເສບຕິດ, ເຮັດໃຫ້ພວກເຂົາບໍ່ສົນໃຈນຳຊາດບ້ານເມືອງ. ປະນາມ ປະນາມ. ບັນດາຄູອາຈານ, ແພດໝໍ, ທະຫານຕຳຫຼວດ, ເງິນເດືອນບໍ່ພໍກິນຢູ່ແລ້ວ, ຊ້ຳບໍ່ພໍ 3-4 ເດືອນ, ບາງເຂດກໍເຖິງ 3-4 ປີ ຈຶ່ງໄດ້ຮັບເງິນເດືອນ 1 ເດືອນ. ອັນນີ້ມັນແມ່ນລັດຖະບານແບບໃດ? ຜີບ້າ. ສະນັ້ນ ຊຸມຊົນລາວພວກເຮົາຢູ່ນອກປະເທດ ຂໍສົ່ງສຽງດັງໆ ເຖິງບັນດາເຈົ້າໜ້າທີ່, ພະນັກງານປະຈຳສະຖານທູດ ສປປ ລາວ ແຫ່ງນີ້ ແລະ ເຖິງຕຳຫຼວດ, ທະຫານ, ຂ້າລາຊະການທຸກພາກສ່ວນ, ນັກຮຽນຮູ້, ນັກສຶກສາ, ພໍ່ຄ້າຊາວຂາຍ, ປະຊາຊົນລາວທຸກຄົນຢູ່ພາຍໃນປະເທດ, ຈົ່ງພ້ອມໃຈກັນລຸກຂຶ້ນຕໍ່ສູ້ທວງເອົາສິດທິອິດສະຫຼະພາບຂອງພວກທ່ານຄືນມາ. ຢ່າປ່ອຍໃຫ້ລັດຖະບານທີ່ບໍ່ແມ່ນຂອງຄົນລາວຢູ່ຕໍ່ໄປ. ທັນທີທັນໃດ. ແລະ ຢ່າປ່ອຍໃຫ້ພວກສໍ້ລາດບັງຫຼວງຢູ່ຕໍ່ໄປ. ທັນທີທັນໃດ. ບັນດາທ່ານຜູ້ມີກຽດທີ່ເຄົາລົບ, ນັບຕັ້ງແຕ່ວັນທີ 2 ເດືອນພຶສຈິກາ ປີ 2009 ເຖິງວັນທີ 24 ເດືອນພຶສຈິກາ ປີ 2009 ຫວ່າງບໍ່ມໍ່ມານີ້ເດືອນແລ້ວ, ນັກຮຽນນັກສຶກສາປະຊາຊົນລາວທີ່ບໍ່ເຫັນດີນຳນະໂຍບາຍການປົກຄອງ ຖືກຈັບໄປແລ້ວເຖິງ 1,425 ຄົນ. ລັດຖະບານ ສປປ ລາວ ໄດ້ເຊັນສົນທິສັນຍາວ່າດ້ວຍການຄ້ຳປະກັນສິດທິເສລີພາບຫວ່າງບໍ່ນານມານີ້. ສະນັ້ນ ພວກເຮົາຮຽກຮ້ອງໃຫ້ລັດຖະບານ ສປປ ລາວ ຈົ່ງປະຕິບັດຕາມສົນທິສັນຍາດັ່ງກ່າວດຽວນີ້. ຢຸດເຊົາການໃຊ້ອຳນາດປ່າເຖື່ອນຕໍ່ປະຊາຊົນລາວໄດ້ແລ້ວ. ຢຸດ ຢຸດ. ມັນເຖິງເວລາແລ້ວທີ່ປະເທດລາວຕ້ອງປ່ຽນແປງ. ປະຊາຊົນລາວປາດຖະໜາຢ່າງແຮງກ້າ ຢາກປ່ຽນລະບອບການປົກຄອງ. ປະຊາຊົນລາວເບື່ອໜ່າຍຕໍ່ລະບອບເຊື້ອສາຍໂຈລາທິປະໄຕ ຊຶ່ງເຂົາເອີ້ນກັນວ່າລະບອບໃໝ່ດຽວນີ້. ປະຊາຊົນລາວຕ້ອງການລະບອບປະຊາທິປະໄຕ. ປະຊາຊົນລາວຢາກມີອິດສະຫຼະພາບໃນການຮ່ວມຊຸມນຸມ, ໃນການປາກເວົ້າຂີດຂຽນ, ໃຊ້ສະຕິປັນຍາຂອງຕົນເອງ. ປະຊາຊົນລາວຕ້ອງການຄວາມຍຸຕິທຳໃນສັງຄົມ ແລະ ຢາກເປັນເຈົ້າຂອງປະເທດ. ປະຊາຊົນລາວໝັ້ນຍືນ. ປະຊາຊົນລາວໝັ້ນຍືນ. ທວງໃຫ້ລັດຖະບານພັກດຽວ ຢຸດເຊົາການຈັບຄົນແບບປ່າເຖື່ອນ. ທວງໃຫ້ລັດຖະບານພັກດຽວ ປ່ອຍພວກນັກໂທດການເມືອງ, ປ່ອຍນັກສຶກສາ ແລະ ປະຊາຊົນລາວທີ່ບໍລິສຸດດຽວນີ້. ບັນດາທ່ານຜູ້ມີກຽດ, ປະຊາຊົນລາວພວມຮ້ອງໄຫ້. ປະຊາຊົນລາວພວມຮ້ອງໄຫ້ຫຼັ່ງນ້ຳຕາກັບຄຳເຖົ້າທຸກເຊົ້າຄ່ຳ. ນວັນເລີ່ມຕົ້ນ ແລະ ຍາວນານ ຮວມພະລັງເພື່ອຕໍ່ສູ້ຕ້ານອຳນາດຜະເດັດການຂອງລັດຖະບານເຊື້ອສາຍໂຈລາທິປະໄຕ ເພື່ອນຳເອົາສິດທິ ອິດສະຫຼະພາບ, ປະຊາທິປະໄຕ, ຄວາມຍຸຕິທຳ ແລະ ສິດເປັນເຈົ້າຂອງປະເທດກັບຄືນມາສູ່ປວງຊົນຊາວລາວທັງຊາດ. ແມ່ນແລ້ວ. ສະນັ້ນລັດຖະບານລາວທີ່ຈະມາປົກຄອງປະເທດ ບໍ່ແມ່ນວ່າໄດ້ຮັບການແຕ່ງຕັ້ງຈາກຫວຽດນາມ. ຂໍໃຫ້ເອົາໄປພິຈາລະນາຄຳສະເໜີເນາະ. LPDR stands for Lao People's Dictatorship Republic. In a real democracy, people can protest peacefully and not be arrested. That's right. In a real democracy, the police stand and watch respectfully. That's right. In a real democracy, people have a freedom of political choice. Freedom. We're gathered here so you can know, the Lao government, that we do not accept your behavior. We do not accept the way you treat the people of Laos, whether they are in Laos or abroad. In an open letter from the Alliance for Democracy in Laos, I'll read it to you. You have this